ມາບ້ານນີ້ໄດ້ຍິນແຕ່ສຽງນົກສຽງກາພີ່ນ້ອງ. ກິນຢູ່ເຊີນ້ຳນະບ້ານເຮົານີ້ ຢູ່ປ່າພຸ້ນ ຢູ່ໜອງ ຢູ່ນ້ຳໃສນ້ຳ ຢູ່ໄປຕອງຄໍ ແອ້ມດົງໄມ້ທຳມະຊາດ ຖືວ່າຍັງມີໃຫ້ເຫັນໃຫ້ເບິ່ງ. ໂອ້ ຂຶ້ນມາແຕ່ອາບນ້ຳບໍ່ພໍ່ເຖົ້າ? ລ້າງຖ້ວຍລ້າງໂບ່ງພຸ້ນເນາະ. ຢູ່ໃນເຊກອກ. ໂອ້ ຍັງໃຊ້ກະໂຕກຢູ່. ກາບທັກທາຍສະບາຍດີ FC ທຸກຄົນນະ. ວິດີໂອນີ້ເຮົາກໍເດີນທາງມາໃນຍາມຄ່ຳໆ ທຸກຄົນ ທີ່ບ້ານວັງຜາງ ເມືອງບົວລະພາ ແຂວງຄຳມ່ວນນະ. ເປັນບ້ານທີ່ຫ່າງໄກສອກຫຼີກຈາກຕົວເມືອງ. ມານຳທີມງານບ່າວຕຸກວິຖີລາວທຸກຄົນ. ຊິມານອນຢູ່ນີ້ຕອນຄ່ຳ 5 ໂມງປາຍກວ່າໆ ແລ້ວນະ ຕອນປັດຈຸບັນນີ້ເນາະ. ເປັນໝູ່ບ້ານທີ່ມີພຽງແຕ່ຫົກຫຼັງຄາທຸກຄົນ ແຕ່ມີໂຮງໝໍນ້ອຍເດ້ ໂຮງໝໍນ້ອຍທີ່ຫ່າງໄກ. ເຮົາມາເຫັນເນາະ ເປັນໝູ່ບ້ານທີ່ຕິດແປະກັບແມ່ນ້ຳເຊກອກ ເຊກອກທຸກຄົນ. ເຂົາເອີ້ນວ່າຫ້ວຍກອກນະ ແຕ່ເປັນແມ່ນ້ຳທີ່ໃສເຢັນນະ. ບ່ອນນັ້ນເປັນບ່ອນທີ່ເຂົາເຈົ້າລົງໄປອາບນ້ຳນະ ຕິດແປະກັບພູເຂົາ ຕິດແປະກັບພູເຂົາໃນຍາມແລງໆ ບັນຍາກາດຄຶ້ມ ໄຄແຕ່ຝົນບໍ່ຕົກຮ່ຳມື້ນີ້ທຸກຄົນ. ຟ້າດັງ ຟ້າຮ້ອງ ຟ້າດັງຢູ່ໄດ໋ ເກືອບຝົນຕົກຮ່ຳນະ. ເປັນໝູ່ບ້ານທີ່ມີແຕ່ຫົກຫຼັງຄາໜຶ່ງເດ້ທຸກຄົນ ເປັນໝູ່ບ້ານນ້ອຍໆ. ໂອ້ ເປັນໝູ່ບ້ານທີ່ບໍ່ມີສັນຍານໂທລະສັບ ບໍ່ມີໄຟຟ້າ ຕັດຂາດຈາກໂລກພາຍນອກ. ລະດູຝົນນີ້ເຂົ້າມາບໍ່ໄດ້ຊັ້ນໃດ໋ນີ້ພີ່ນ້ອງ. ໂອ້ ຄຶ້ມໆ ຄືຄ່ຳແລ້ວເດ້ ພໍດີ 5 ໂມງພໍດີເດ້ນີ້ພີ່ນ້ອງເອີຍ. ອຸດົມສົມບູນໃນບ້ານນີ້ ເພາະວ່າມັນມີແມ່ນ້ຳທຸກຄົນ ມີແມ່ນ້ຳ ລົມເຢັນ ຝົນຊິຕົກນະ ເພາະວ່າທາງມານີ້ຝົນຕົກສອງມື້ກ່ອນນັ້ນ. ເປັນໝູ່ບ້ານທີ່ຍັງໃຊ້ວິຖີຊີວິດແບບດັ້ງເດີມ ລຽບງ່າຍ. ເຮືອນທີ່ພີ່ນ້ອງແນມເຫັນນີ້ ເປັນເຮືອນທີ່ມຸງດ້ວຍໃບຕອງຄໍດັ້ງເດີມເກົ່າແກ່ ຝາກະແອ້ມດ້ວຍຜ້າ ຜ້າໄມ້ພຸງ ສາບຜ້ານະທຸກຄົນ. ແຕ່ເຂົາເຈົ້າກໍໃສ່ຄ້ຳໄວ້ນະເນາະ. ຫົນທາງນີ້ເປັນຫົນທາງທຳມະດາເລີຍ. ມາເຫັນແບບນີ້ລະຄຶດໃສ່ຍຸກແຕ່ກີ້ ຍຸກຕັ້ງແຕ່ 50-60 ປີຂຶ້ນຫຼັງທຸກຄົນ. ໃບຕອງຄໍນີ້ເຂົາເອີ້ນໝາກຄໍ ໃນຍາມເດືອນ 12 ເດືອນ 1 ເຂົາເຈົ້າຈະເອົາມາຕົ້ມ ຫຼືວ່າໂລະອີ່ຫຍັງຕ່າງໆ ມາມອງເຂົ້ານະ. ອັນນັ້ນແຫຼະ ໃບຕອງຄໍນັ້ນແຫຼະທຸກຄົນເນາະ. ເປັນໝູ່ບ້ານທີ່ສະຫງົບ ມີພຽງແຕ່ຫົກຫຼັງຄາ ເບິ່ງ ໜຶ່ງ ສອງ ສາມ ສີ່ ຫ້າ ຫົກຫຼັງຄາທຸກຄົນ ເຈັດທັງໂຮງໝໍນ້ອຍນະ. ຖືວ່າຫ່າງໄກສອກຫຼີກຈາກຕົວເມືອງ ຈົນບໍ່ຮູ້ວ່າຈັກກິໂລເລີຍມານີ້ ເພາະວ່າມັນມົນປ່າມາທຸກຄົນ ເກືອບລົດລົ້ມລົດຫຍັງເນາະ ຫົນທາງເຂົ້າມາ ໂອ້ຍ ລຳບາກຫຼາຍນະ. ຖ້າລະດູຝົນນີ້ອອກໄປບໍ່ໄດ້ແລ້ວທຸກຄົນ. ເປັນບ້ານທີ່ມີໂຊກມີເຫວເນາະ ອ້ອມລ້ອມດ້ວຍພູເຂົາເລີຍນະ. ທາງນັ້ນກໍຈະເປັນພູເຂົາ ໂອ້ ພູເຂົາອ້ອມລ້ອມເລີຍທຸກຄົນ. ມີໄມ້ຂະຍຸງພຸ້ນແຫຼະ ເຂົາເຈົ້າປູກນີ້ທຸກຄົນເດີ. ນີ້ເຫັນເຂົາເຈົ້າຍ່າງໄປຢູ່ ຍ່າງໄປມາຢູ່. ໂອ້ ໄປແລ້ວທຸກຄົນ. ໂອ້ ໄດ້ຍິນແຕ່ສຽງນົກກະໂດກ ກະໂດກ ກະໂດກ ກະໂດກຢູ່ພີ່ນ້ອງເນາະ. ນີ້ແຫຼະບັນຍາກາດຍາມແລງໆ ຄ່ຳໆ ບໍ່ຮູ້ວ່າຊິມີກິດຈະກຳຫຍັງຫຼືບໍ່ນະທຸກຄົນນະ. ດຽວເຮົາຕິດຕາມຊົມກັນເນາະ. ໄປພຸ້ນບໍ່ຮູ້ວ່າບ້ານຫຍັງເນາະ ເຮົາກໍມາຄັ້ງທຳອິດເລີຍ ເຮັດໃຫ້ບໍ່ຮູ້ກົກປາຍສາເຫດເລີຍທຸກຄົນ. ຊົນນະບົດເກົ່າແກ່ດັ້ງເດີມທຸກຄົນ. ນີ້ກໍມຸງດ້ວຍໃບຕອງຄໍດັ້ງເດີມແທ້ໆເນາະ. ໂອ້ ໄກ່ກາເຂົາເຈົ້າແຊວໆຢູ່ນະທຸກຄົນນະ. ສະບາຍດີ. ສະບາຍດີ. ໂອ້ ໄດ້ພີເລີເດ້ກິນແລງເນາະ. ຍັງມີໄດ້ພີເລີ. ກິນເຂົ້າ. ຮະ? ກິນເຂົ້າ. ບໍ່ ມາເລາະ. ບໍ່ໄດ້ຈະຂາຍບໍ່ໄກ່ນີ້? ຂາຍມັນ ຕອນແລງພຸ້ນ. ຈັບບໍ່ໄດ້ເອີຍ. ໂອ້ ເນາະ ໄຄແຕ່ເຢັນມາຮອດບ້ານທີ່ເຈົ້ານີ້ ເຂົ້າໄດ້ແຕ່ທາງດຽວນີ້ບໍ່ ບ້ານທີ່ເຈົ້ານີ້? ຈະຄ້າຍຄົນຫວຽດນາມເນາະເຈົ້າເນາະ. ເປັນຊົນເຜົ່າບຣູບໍ່ບ້ານເຮົານີ້ ຫຼືເຜົ່າຜູ້ໄທ? ເຜົ່າບຣູ ບຣູ ເຜົ່າບຣູ. ໂອ້ ມອງເນາະ ຫາກິນໃນແມ່ນ້ຳນີ້ເນາະ. ໂອ້ ພີ່ນ້ອງເຂົາ ໂອ້ ມີລົດໄຖນາເຈີຍ. ຄືຊິເຮັດໄຮ່ແລ້ວ ບໍ່ໄດ້ເຮັດດອກນາເນາະ. ເຮັດໄຮ່ ປູກເມັນເນາະ. ປູກຫຼືບໍ່ເມັນ? ມີແຕ່ປູກເມັນແກ້ວ ເມັນຕົ້ນບໍ່? ເຮັດແຕ່ໄຮ່ຊື່ໆ ເພາະວ່າເພື່ອຊິອອກໄປຂາຍກໍມັນໄກເນາະ. ໄກແຕ່ເຮົາເຂົ້າມານະ ບໍ່ຮູ້ວ່າຈັກກິໂລເລີຍນະ ທຸກຄົນນະ. ທາງຍາກອີ່ຫຼີ ມາຍາມແລ້ງເດ້ນີ້ທຸກຄົນ. ເດືອນ 5 ເດືອນ 6 ກໍຍາກແລ້ວ. ໄກ່ລາວຫຼາຍຂະໜາດພີ່ນ້ອງ ແຊວໆຢູ່. ອັນນີ້ເປັນຫ້າງໝູແບບດັ້ງເດີມເດ້ທຸກຄົນ. ເອົາໄວ້ເກີເປັດເກີໄກ່ ຍັງໃຊ້ຢູ່ໄດ໋ນີ້ເນາະ. ເກີແລ້ວລະຂຶ້ນໄປໂກບໄວ້ໃນນີ້ບໍ່? ເກີແລ້ວຂຶ້ນໄປໂກບໄວ້ທຸກຄົນ. ມື້ນີ້ກໍໄດ້ໂອກາດດີໄດ້ມາສຳຜັດບັນຍາກາດໃນຍາມແລ້ງໆນະທຸກຄົນນະ ທີ່ບ້ານວັງຜາງ ເມືອງບົວລະພາ ແຂວງຄຳມ່ວນເນາະ. ມີພຽງແຕ່ຫົກຫຼັງຄານີ້ແຫຼະທຸກຄົນເນາະ. ໂອ້ ໂອ້ ຂຶ້ນມາແຕ່ອາບນ້ຳບໍ່ພໍ່ເຖົ້າ? ລ້າງຖ້ວຍລ້າງໂບ່ງເຂົາເນາະ. ຢູ່ໃນເຊກອກ. ໂອ້ ຍັງໃຊ້ກະໂຕກໂຍມ. ເຮັດເອງບໍ່ກະໂຕກໂຍມນະ? ບໍ່ ຊື້ ຊື້ເຂົາ. ຢ້ານວ່າເຮັດເອງ. ນີ້ແຫຼະພີ່ນ້ອງ ມີແມ່ນ້ຳສະບາຍ ລົງໄປອາບນ້ຳຢູ່ຫັ້ນເລີຍນະ ມັນໃສງາມທຸກຄົນ. ຮະ ໃສງາມໄດ໋. ອັນນີ້ເຂົາເຈົ້າຢ້ານໂງ່ເຫົ່າ ສັດລ້ຽງເຂົາທຸກຄົນ ເຂົາເຮັດໂຮໄວ້ຢູ່ນະ ກະຕຸກນີ້. ກະຕຸກເຂົາຫ້ອຍໄວ້ນະທຸກຄົນນະ. ນີ້ຄືບັນຍາກາດພາຍໃນບ້ານເນາະ ບັນຍາກາດພາຍໃນບ້ານໃນຍາມແລ້ງໆ ທຸກຄົນເອີຍ. ເຮົາໄດ້ມາສຳຜັດກັບວິຖີຊີວິດເຂົາເຈົ້າ. ໂອ້ ໄມ້ຫົວຄັນໄດເດ້ ທຳຈາກໄມ້ໄຜ່ປ່າທຸກຄົນເນາະ. ແນວອັດກະຜັກຊານໄມ້ກະແຕະ. ໂອ້ ເປັນໝູ່ບ້ານທີ່ດັ້ງເດີມເກົ່າແກ່ແຕ່ກີ້ອີ່ຫຼີພີ່ນ້ອງເນາະ. ມື້ນີ້ເຮົາໄດ້ມາສຳຜັດຕົວຈິງແລ້ວ. ໂອ້ ຫາກະເພິ່ງເຄີຍເຫັນໝູ່ບ້ານທີ່ມີຫົກຫຼັງຄາທຸກຄົນ. ໝົດບ້ານກະຫຼັງນີ້ແຫຼະ ເຍີກວ່າໝູ່ທຸກຄົນເດີ ໃຫຍ່ແລ້ວກະເກົ່າແກ່ເນາະ. ອັນນີ້ຈະເປັນເຮືອນຄົວ ນີ້ຈະເປັນເຮືອນເຍີ ເຮືອນນອນ ເຮືອນຄົວກັບເຮືອນນອນ. ເປັນໝູ່ບ້ານທີ່ຕັດຂາດຈາກໂລກພາຍນອກ ເພື່ອຊິອອກໄປໄດ້ກໍ ໂອ້ ບໍ່ແມ່ນງ່າຍທຸກຄົນເອີຍ. ຊິມາໄດ້ໃນໝູ່ບ້ານນີ້ຕ້ອງກຽມກະແຈ ເຄື່ອງດື່ມ ອາຫານອີ່ຫຍັງຕ່າງໆ. ແຕ່ມື້ນີ້ເຮົາຊິມານອນນຳພີ່ນ້ອງເນາະ ນອນໃນບ້ານນີ້ແຫຼະພີ່ນ້ອງ. ຕ້ອງມີຜູ້ເລີງທາງເດ້ ຕ້ອງມີໄກນຳທ່ຽວຈັ່ງມາໄດ້. ຄັນບໍ່ຊັ້ນແລ້ວພີ່ນ້ອງ ເຮົາຈະບໍ່ຮູ້ຈັກຫຍັງເລີຍນະ ເພາະວ່າຍັງໄຄແຕ່ເຂົາເຈົ້ານີ້ຮູ້ພາສາໄດ໋ ເປັນຊົນເຜົ່າບຣູ ແຕ່ຮູ້ພາສາຜູ້ໄທເຮົາຢູ່ທຸກຄົນ. ບ້ານນີ້ໄກ່ຫຼາຍເດ້ ຫຍາບໆຢູ່ທຸກຄົນເດ້. ຝົນຟ້າກໍຊິຂະນອງເລີຍ ດັງຕຶງຕາງຕຶງຕາງຢູ່ໄດ໋ນະ. ຕົ້ນໄມ້ຫຼາຍຂະໜາດທຸກຄົນ ບໍ່ວ່າຊິເປັນຕົ້ນມະພ້າວ ມະມີ ມະໂມງ ຕົ້ນມະລຳໄຍເນາະ ຂຽວຊຸ່ມຢູ່. ໃນຍາມແດດໆຮ້ອນໆ ກໍຄືຊິເຢັນດີເດ້ ຫວ່າງນີ້ທຸກຄົນເດີ. ໂອ້ ບັນດາຊາວບ້ານເຂົາເຈົ້າມານັ່ງແອ່ນນັ່ງລົມເດ ແຊວໆຢູ່ຍາມແລງໆ. ແປນຂະໜາດເດີ່ນບ້ານເຂົາເຈົ້ານີ້ທຸກຄົນເດີ ແປນອີ່ຫຼີເນາະ. ສະບາຍດີ ສະບາຍດີ. ນັ່ງແອນນັ່ງລົມເດຍາມແລງເນາະ. ມີກິດຈະກຳເຮັດບໍ່? ໜຶ້ງເຂົ້າແລ້ວລະຊັ້ນນະ. ເຮັດແຕ່ໜຶ້ງເຂົ້າ. ລາວກຳລັງໜຶ້ງເຂົ້າບໍ່ນະ? 5 ໂມງແລ້ວໃດ໋. ໜຶ້ງເຂົ້າ. ເປັນສະໝໍຢູ່ເນາະ ບ້ານເຮົາເນາະ. ບໍ່ມີສັນຍານໂທລະສັບ ບໍ່ມີໄຟຟ້າເລີຍ. ຄ່ຳມາແລ້ວເປັນແນວເລີຍ ມືດ. ເວົ້າຢອກເວົ້າໂນ້ ພໍຫົວມ່ວນພີ່ນ້ອງເອີຍ. ບັນ ໄຟຟ້າສັນຍານ. ບໍ່ມີຂ່າວໆ ຫຼືວ່າຊິໄດ້ໄຟຟ້ານີ້ ບ້ານເຮົານີ້? ບໍ່ຈັກ. ມີຮູ້ເລີຍ. ຫຼາຍກະປັນ. ຜູ້ສາວບໍ່ມີບໍ່ ບ້ານເຮົາ? ມີໝົດ ເຂົາໄປເຮັດວຽກ. ຜູ້ສາວແຕ່ລະໜຶ່ງ. ຮະ? ບໍ່ມີຜູ້ສາວ. ບໍ່ມີຜູ້ສາວ ເຂົາໄປເຮັດວຽກໝົດແລ້ວ. ໄປເຮັດວຽກຢູ່ໃສເລີຍ? ບ້ານດົງໃຕ້ ດົງແຂກເດ້. ໂອ້ ໄປກັນເນາະ ຍັງແຕ່ຜູ້ຊາຍເຮົາເນາະ. ທ່ານຂຸດມັນຕົ້ນ ປູກມັນຕົ້ນເນາະ. ມັນຕົ້ນກໍບໍ່ໄດ້ປູກເລີຍ. ບໍ່ໄດ້ປູກ ບ້ານເຮົານີ້ມີແຕ່ເຮັດແຕ່ໄຮ່. ແຖວນີ້ເຮັດໄຮ່. ມັນໄກເນາະ. ໄກເດ້. ໄປຊື້ ຊື້ລາຄາຜ່ອນ 1,500 ມັນແຮງໄປເຮັດໄດ້. ລົດໄຖເພື່ອຊິອອກໄປຮອດບ່ອນຂາຍ ພໍດີໝົດມື້. ໝົດມື້ເລີຍ. ໂອ້ ມາບ້ານນີ້ໄດ້ຍິນແຕ່ສຽງນົກສຽງກາພີ່ນ້ອງ. ເຮືອນຄົວເຂົາເຈົ້ານັ້ນສ່ວນຫຼາຍຈະສັງເກດເຫັນມຸງໃບຕອງຄໍເດ້. ມຸງໃບຕອງຄໍທຸກຄົນ. ສະບາຍດີ ເຮັດພີເລີນີ້ ໜຶ້ງເຂົ້າບໍ່? ຍັງຕຳເຂົ້າຢູ່ບໍ່ບ້ານເຮົານີ້? ສີຢູ່ຊິເລີ. ມັນມີບ້ານໜຶ່ງ ມັນມີບ່ອນໜຶ່ງ. ເອົາ ມັນບໍ່ໄດ້ໄຟຟ້າເຮັດແນວເລີຍຊະ? ໃຊ້ນ້ຳມັນເອົາຈັກ. ໂອ້ ນ້ຳມັນແພງກໍໃຊ້ໄດ້ເຊີຍເນາະ. ກິນຢູ່ຊິເລີນ້ຳນະບ້ານເຮົານີ້? ຢູ່ປ່າພຸ້ນ ຢູ່ໜອງ. ຢູ່ນ້ຳໃຊ້ນ້ຳ. ໂອ້ ມີໂຮງສີແລ້ວ. ໄດ້ໂຮງສີແລ້ວ ໄດ້ໂຮງສີແລ້ວ. ໂອ້ ແລ້ວບັດນີ້ເນາະ ມັນບໍ່ມີໂຮງສີລຽບຮ້ອຍແລ້ວ ບໍ່ໄດ້ຕຳເຂົ້າແລ້ວບັດນີ້ເນາະ. ເຈົ້າ. ເຂົາບໍ່ໄດ້ເຫັນແລ້ວເນາະ ແຕ່ເຈົ້າຕຳເຂົ້າເນາະ. ລູກສາວໄປເອົາຜົວແລ້ວບໍ່ລູກສາວ? ເອົາຜົວແລ້ວ. ເອົາຜົວແຕ່ຊິໃດ? ຢູ່ຍົມມະລາດ. ໂອ້ ຊາວດານັ້ນຍົມມະລາດ. ບໍ່ ຜູ້ໜຶ່ງເດ້ຊະ? ມະຫາໄຊ. ມະຫາໄຊ ມະຫາໄຊຍົມມະລາດເນາະ. ມະຫາໄຊຕາແຂກ. ແລ້ວບັດນີ້ເນາະ ບໍ່ມີຜູ້ສາວແລ້ວບັດນີ້ເນາະ ບໍ່ມີລູກໃຫ້ຕຳເຂົ້າຊ່ອຍແລ້ວບັດນີ້ເນາະ. ເອົາເມືອຢູ່ເຮືອນຜົວເລີຍບໍ່? ນີ້ພີ່ນ້ອງ ແຕ່ກ່ອນນີ້ເຫັນລູກສາວແລ້ວດອກຕຳເຂົ້າຢູ່ນີ້ປຶກໆ ເຮົາມາສຳພາດຖ່າຍເພິ່ນ. ດຽວນີ້ແມ່ນລູກສາວເພິ່ນເອົາຜົວໝົດແລ້ວ ໝົດສອງຄົນແລ້ວ ບໍ່ມີໃຜຢູ່ແລ້ວບັດນີ້ ມີແຕ່ລູກຊາຍເນາະ. ຖ້າລູກຊາຍໃຫຍ່ກໍເອົາເມຍມາຢູ່ເຮືອນພຸ້ນແຫຼະເນາະ. ຈະໄດ້ກິນແຮງເນາະ. ສົງໄສບໍ່ມີລູກສາວແລ້ວ ຜົວອີ່ຕົນແລ້ວແມ່ນຜົວຊື້ໂຮງສີໃຫ້ເນາະ. ອີ່ຕົນແມ່ເພິ່ນຕຳເຂົ້າພີ່ນ້ອງເອີຍ. ນີ້ແລ້ວບັດນີ້ເນາະ ບໍ່ໄດ້ມາຢາມບໍ່ລູກສາວນັ້ນ? ໄປແລ້ວເທື່ອໜຶ່ງ. ໂອ້ ມາແລ້ວເທື່ອໜຶ່ງ ໄປອີກແລ້ວເນາະ. ໂອ້ ຫວາຍໄດ້ມັດນີ້ເນາະ ຫວາຍຈາກປ່າດົງ ເຮົາກໍໄດ້ແລ້ວພີ່ນ້ອງ. ຝົນກໍໃກ້ຊິຕົກນະພີ່ນ້ອງ ດັງຕຶງໆຕັງໆຢູ່ນະ. ໂອ້ ມາພີ້ມີອີກຫຼັງໜຶ່ງພີ່ນ້ອງ ຫຼັງທີຫົກນີ້ ບ້ານຫຼັງນີ້ເນາະ. ເພື່ອຊິມາຮອດນີ້ຖືວ່າໃຊ້ເວລາຢູ່ ໂອ້ ແຕ່ເມືອງວິລະບູລີມານີ້ ຖືວ່າຊິເຂົ້າ 100 ໄປແລ້ວ ໝົດມື້ເລີຍທຸກຄົນ ຊິເຂົ້າ 100 ກິໂລເນາະ. ເປັນໝູ່ບ້ານທີ່ອ້ອມລ້ອມດ້ວຍພູເຂົາ ມີແມ່ນ້ຳເຊກອກ ແມ່ນ້ຳຫ້ວຍກອກນະ ລົງໄປພຸ້ນແລ້ວເຂົາຈະເອີ້ນເຊກອກເນາະ. ໂອ້ ຫາກເຫັນງົວທຸກຄົນ ງົວກໍມີໄດ໋ນີ້ ສັງເກດເບິ່ງນີ້ ອັນນີ້ເປັນເຮືອນຫຼັງໃໝ່ທຸກຄົນ ເປັນເຮືອນຫຼັງໃໝ່ເນາະ. ອັນນີ້ຈະເປັນເຮືອນຫຼັງທີ່ເຂົາເຈົ້າແຍກອອກນະເນາະ ເປັນຫຼັງທີ່ມຸງດ້ວຍໃບຕອງຄໍ ແອ້ມດ້ວຍໄມ້ທຳມະຊາດ ຖືວ່າຍັງມີໃຫ້ເຫັນໃຫ້ເບິ່ງ. ເຂົາເອົາມາແຕ່ພຸ້ນແຫຼະ ທີ່ພີ່ນ້ອງເຫັນນັ້ນແຫຼະ ພູເຂົາພຸ້ນແຫຼະທຸກຄົນ ໄດ໋ ອັນໃບຕອງຄໍນີ້ໄດ໋ ເອົາລົງມາແຕ່ພູພຸ້ນໄດ໋ນີ້ ມາແຕ່ໄຮ່ເນາະ. ດັ່ງ ພີ່ນ້ອງໄດ້ເຫັນນີ້ເນາະ. ຖືວ່າງົດງາມຫຼາຍພີ່ນ້ອງ ຍັງມີໃຫ້ເບິ່ງໃຫ້ຊົມໃຫ້ເຫັນຢູ່. ເຂົາເຈົ້າມີຢູ່ເຮືອນຊ້ຳນະທຸກຄົນນະ. ຄ່ຳຊ່ຳນີ້ຍັງບໍ່ເຫັນຄົນຢູ່ເຮືອນນະ. ເປັນໝູ່ບ້ານທີ່ເຢັນສະຫງົບໄດ໋ທຸກຄົນເດ້. ມັນມີໄດ້ຊຸບເກາະເຈົ້າເນາະ. ບໍ່ ຊຸບຢາປຸກ ບໍ່ໄດ້ຊຸບເກາະເນາະ. ຫາເອົາ. ໂອ້ ໃບຕອງ ໃບຕອງຂໍເຂົາມຸງເຮືອນເຂົານະ ເຂົາມາແຕ່ພູພຸ້ນບໍ່? ເອີ ເຮັດມາແຕ່ພູພຸ້ນແຫຼະ. ເອີ ເດີນທາງຂຶ້ນພູພຸ້ນແລ້ວຈັ່ງໄດ້ເນາະ. ຍາມເລີນໝາກມັນສຸກນະ. ຍາມມັນສຸກເອີຍ. ໂດຍ ມັນສຸກຍາມເດືອນ 3 ເດືອນ 2. ເອີ ເດືອນ 2 ເດືອນ 3 ລາວເຮົາເນາະ ພໍດີເປັນເດືອນ 12 ເດືອນ 1 ເນາະ. ແມ່ນນະ. ຄັນເອົາທັນກໍທັນ ບໍ່ທັນກໍລີງກິນໝົດເລີຍເນາະ. ເອີ ບໍ່ທັນກໍມັນຫຼົ່ນນະ. ເອີ ລີງກໍມີບໍ່ແຖວນີ້ກໍ? ມີ ລີງກັງມີໝົດ. ສັດປ່າຍັງຫຼາຍເນາະ. ທຳມະດາຢູ່. ເອີ ພໍໄດ້ກິນ. ໂອ້ ລາວຊິເກີໝູແລ້ວເນາະ. ໂອ້ ໝົດ ບ້ານນີ້ໝົດແລ້ວ ຍັງແຕ່ໝູ່ເຮືອນເຮົານີ້ແຫຼະ ຍັງກາຍນັ້ນໝົດ. ມັນເປັນພາກ. ເອີ ໂອ້ ເປັນຮ້ອຍ. ປີນີ້ຈະເປັນໄດ໋ ບ້ານເລີກກໍຈະເປັນ ໄປແຕ່ລະບ້ານ. ເອີ ຕາມຫ້ວຍ ມັນຮ້ອນເກີນໂພດເນາະ. ແມ່ນນະ. ຝົນມີຕົກ ຕົກຈັກເທື່ອແລ້ວຝົນນີ້? ຈະຫາເທື່ອດຽວ. ເອີ ເທື່ອດຽວ. ບ້ານເຮົາຍັງບໍ່ໄດ້ຕົກຈັກເທື່ອເລີຍ. ອາຍຸບ້ານໃດ? ຜູ້ ພະຜູ້ຊ້າງແຫ່ພະນັ້ນ ບ້ານນາມະເກີ ເມືອງອັດສະພອນ. ເອີ ໝົດມື້ເດີນທາງມາບໍ່ຮອດເມືອງບົວລະພານີ້. ໄດ້ພັກຢູ່ແຖວນີ້ນະ ບ້ານໜອງນິວນີ້ ເດີນທາງໃໝ່ມາຕໍ່ອີກ ມາຮອດພີ້ ບໍ່ຮອດ ວ່າຊິໄປບ້ານຫ້ວຍແຮດ ຮອດຄ່ຳກ່ອນ ເມື່ອຍ ຫົນທາງກະມັນແດດແດ່ ພັກມາ ທາງກະທາງຍາກແດ່. ເອີ ມັນອ້ອມລ້ອມດ້ວຍພູເຂົາເນາະ ມາບ້ານນີ້ແຫຼະມືດແລ້ວທຸກຄົນ ເຮັດໃຫ້ມືດແລ້ວ ມືດໄວວານັ້ນເນາະ. ບໍ່ມີໂຫ ບໍ່ມີກຳແພງ ບໍ່ມີວັດວາອາຮາມ ບໍ່ມີຄົນພາຍນອກເຂົ້າມາເລີຍທຸກຄົນ. ແຕ່ວ່າອັນທີມງານຢູທູບເຂົາເຈົ້າເດີນທາງມາໄດ້ໃນດູແລ ເຮັດໃຫ້ເຂົາລຶ້ງເຄີຍຄັກໆແດ່ ການຊັກຖາມ. ແຕ່ຜູ້ສາວນະບໍ່ມີເດີທຸກຄົນເດີເນາະ. ບັນຍາກາດ ໂອ້ຍ ຝົນຊິຕົກຄ່ຳແລ້ວພີ່ນ້ອງເອີຍ. ຍັງໂຊກດີມື້ນີ້ຝົນບໍ່ຫ້ຳທາງ ຄັນບໍ່ຊັ້ນນີ້ ໂອ້ຍ ມາບໍ່ຮອດແລ້ວທຸກຄົນ. ນີ້ແຫຼະຄືການປະຊົນໄພເນາະ ສາລະຄະດີໃນພາຍໃນບ້ານເຮົາ ແບບນີ້ແຫຼະ. ຖ້າເຮົາໄດ້ມາເບິ່ງມາຊົມ ພາພີ່ນ້ອງມາເບິ່ງບ່ອນໃຫ້ຫ່າງໄກກໍໄປເນາະ. ບ້ານນີ້ມີນ້ຳລິນເດ້ທຸກຄົນ ມີນ້ຳລິນເດ້ ເຫັນເດ້ ນີ້ ມີນ້ຳລິນມາໃສ່ໂຮງໝໍນ້ອຍ. ເຖິງມັນຊິບ້ານນ້ອຍ ແຕ່ມີໂຮງໝໍນ້ອຍແກ້ໄຂສຸກເສີນ ພາວະສຸກເສີນ ເພາະວ່າມັນເອາະແຕ່ ໄປແຕ່ນີ້ບໍ່ໄດ້ທຸກຄົນເອີຍ. ທຸກຄົນ ວິດີໂອນີ້ກໍຊິມີຊ່ຳນີ້ນະເນາະ ສາລະຄະດີນີ້. ເອົາໄວ້ມື້ໜ້າມາຕິດຕາມຊົມກັນໃໝ່ເນາະ ທີ່ບ້ານວັງຜາງເນາະ ເມືອງບົວລະພາ ແຂວງຄຳມ່ວນນະພີ່ນ້ອງ. ເພາະວ່າມັນຄ່ຳແລ້ວນະ ຝົນກໍຊິຕົກທຸກຄົນເນາະ. ເປັນບັນຍາກາດທີ່ດັ້ງເດີມ ຄ່ຳມາແລ້ວກໍມືດ ບໍ່ມີໄຟຟ້າ ບໍ່ມີສັນຍານໂທລະສັບ ແລະ ມີພຽງແຕ່ຫົກຫຼັງຄາພີ່ນ້ອງ ຫົກຫຼັງຄານະເນາະ ໝູ່ບ້ານນີ້. ແຕ່ຍັງໂຊກດີທີ່ມີແມ່ນ້ຳລຳທານຢູ່ເຄີໄດ໋ທຸກຄົນ. ຫຼືບ້ານເລີ ເມືອງເລີ ບ້ານໃດເມືອງໃດທີ່ພີ່ນ້ອງຢາກໃຫ້ໄປຖ່າຍທຳ ໃຫ້ໄປເບິ່ງໄປຊົມນະ ກະທັກທາຍກັນເຂົ້າມາໄດ້ ຫຼືວ່າມີແນວຄອມເມັນບໍ່ຄັກບໍ່ແນ່ ກະຄອມເມັນເຂົ້າມາໄດ້ເນາະ. ຂໍຂອບໃຈທີ່ມາຕິດຕາມຊົມກັນແລ້ວກັນພີ່ນ້ອງເອີຍ. ຂໍຂອບໃຈຫຼາຍທີ່ຝາກມາເປັນກຳລັງໃຈໃຫ້ເນາະ.